ເຮໂຢ ນ້ອງຝົນຄົນເກົ່າຄົນເດີມກັບມາລະຈ້າ ກັບມາອັບເດດຣີແຄັບຊີວິດຊ່ວງທີ່ຫາຍໜ້າຫາຍຕາຈາກທຸກຄົນໄປດົນ ກໍຊິໄດ້ອັບເດດໃຫ້ທຸກຄົນໄດ້ເບິ່ງກັນມື້ນີ້ ກໍຄືໂປຣເຈັກໃຫຍ່ ວຽກໃຫຍ່ຂອງເຮົານີ້ໄດ້ສິ້ນສຸດລົງເປັນທີ່ຮຽບຮ້ອຍ. ໂປຣເຈັກໃຫຍ່ນັ້ນກໍຄືເສັງຈົບຂອງຝົນນັ້ນເອງ. ປະມານ 2 ອາທິດຫຼັງກ່ອນໜ້ານີ້ກໍຄືໃຊ້ຊີວິດຄຸ້ມແຮງ ມື້ໜຶ່ງມີ 24 ຊົ່ວໂມງ ແຕ່ໃຊ້ຊີວິດໄປແລ້ວ 25 ຊົ່ວໂມງ ໃຊ້ຊີວິດເຊົ້າສວຍແລງຄ່ຳນີ້ບໍ່ເກີນຈິງ. ມື້ຂອງເຮົານອກຈາກຈະຂຶ້ນຮຽນແລ້ວ ຊ່ວງນີ້ກໍເປັນຊ່ວງຊ້ອມບົດໃຫ້ນັກສະແດງທີ່ວ່າຈະມາເສັງຊ່ວຍເຮົາ. ສະພາບຂອງເຈົ້າຂອງໂປຣເຈັກກັບສະພາບຜູ້ຊ່ວຍນີ້ກໍບໍ່ຕ່າງກັນ. ເຮົາເຮັດວຽກແຂ່ງນຳຄົນ ແຂ່ງນຳເວລາ ໂຄດຈະເຈັບເສັ້ນ. ແລ້ວໜ້າວຽກໜຶ່ງຕໍ່ອີກໜ້າວຽກໜຶ່ງ ບໍ່ແລ້ວຈັກເທື່ອ. ພາກັນເລີ່ມເຮັດວຽກຕັ້ງແຕ່ 7 ໂມງ 8 ໂມງເຊົ້າ ກວ່າຊິໄດ້ພັກ ກວ່າຊິໄດ້ເຊົາ 1 ໂມງ 2 ໂມງ ຍັງບໍ່ໄດ້ນອນນີ້ບໍ່ເກີນຈິງ. ທັງຕ້ອງໄດ້ກຳແໜ້ນທິດສະດີ ທັງຕ້ອງໄດ້ປະຕິບັດເອງໂຕຈິງ. ສະພາບຕອນນີ້ກໍໜ້າຈະຮູ້ແລ້ວວ່າຮ່າງກາຍນີ້ບໍ່ໄຫວສ່ຳໃດ. ຄວາມວ່າເຈັບກໍຈົນນ້ຳຕາມັນໄຫຼເອງພຸ້ນລະ. ໃນຊ່ວງເວລາ 2 ທິດທີ່ວ່າເຮັດບົດ ທີ່ຂຶ້ນມາໃນຫົວຫຼາຍທີ່ສຸດນັ້ນກໍຄືຄຳວ່າອົດທົນ ອົດເອົາ ອີກຈັກໜ່ອຍກໍແລ້ວ ອີກຈັກໜ່ອຍກໍສຳເລັດ. ກວ່າຈະສຳເລັດນີ້ກໍຄືພາກັນລອດລົ້ມລອດຕາຍແຮງ. ແຕ່ເຮົາສອງຄົນນີ້ກໍຖືວ່າໂຊກດີ ທີ່ບໍ່ວ່າຈະເຈີອີ່ຫຍັງຍາກສ່ຳໃດ ກໍຍັງມີຄົນທີ່ວ່າຄອຍຊ່ວຍ ຄອຍໃຫ້ຄຳປຶກສາຫຼາຍໆຄົນ ບໍ່ວ່າຈະເປັນອ້າຍນ້ອງລາວເຮົາ ຫຼືວ່າອ້າຍນ້ອງຫວຽດນາມທີ່ວ່າຮຽນຮ່ວມກັນ. ອັນໃດບໍ່ທ່ວງບໍ່ທັນ ຄົນອ້ອມຂ້າງຂອງເຮົານີ້ແຫຼະກໍຊັບພອດເຮົາໄດ້ດີທີ່ສຸດ. ບອກໄດ້ເລີຍວ່າໄລຍະຊ່ວງ 2 ອາທິດທີ່ຜ່ານມາ ຄວາມລ້າຄວາມເມື່ອຍ ຄັນເຕັມ 10 ນີ້ໃຫ້ຮ້ອຍໃຫ້ລ້ານເລີຍ ອາດຈະເປັນອິນຟິນິຕີກໍໄດ້. ແຕ່ກໍກັດແຂ້ວສູ້ ພະຍາຍາມເຮັດອອກມາໃຫ້ໄດ້ດີທີ່ສຸດໃນແຕ່ລະມື້ ມີມື້ເບົາມື້ໜັກປະປົນກັນໄປ. ວ່າຊ່ວງຕົ້ນ 2 ອາທິດຫັ້ນນະວ່າໂຫດແລ້ວ ມາເຈີຊ່ວງທ້າຍອາທິດນີ້ແຮງໜັກໄປກວ່າເກົ່າ. ກິນຢູ່ນອນຢູ່ຫ້ອງຊ້ອມນີ້ຖືວ່າເປັນເລື່ອງປົກກະຕິໄປເລີຍ. ໃຫ້ເບິ່ງສະພາບ ກັບມາເບິ່ງສະພາບຕົນເອງກໍຄືແບບຮັບບໍ່ໄດ້ແຮງ. ອີດູຕົນເຈົ້າຂອງຂະໜາດ ຄວາມວ່າວຽກທຸກຢ່າງມາໂຮມກັນອາທິດສຸດທ້າຍກ່ອນທີ່ຈະເສັງ. ນອກຈາກຈະກຽມບົດເສັງທີ່ວ່າເປັນອັນຫຼັກ ຍັງມີອັນເລັກໆນ້ອຍໆ ບໍ່ວ່າຈະເປັນການຖ່າຍໂປສເຕີ ກຽມໂປຣໂມດຂຶ້ນເສັງ. ທຸກຄົນກໍອາດຈະເຫັນພວກຝົນປ່ອຍຮູບໄປເທື່ອລະໜ້ອຍແລ້ວ. ໃຫ້ທຸກຄົນເດົາວ່າໂມງທີ່ວ່າພວກຝົນໄປຖ່າຍຮູບນີ້ຕອນຈັກໂມງ? ກວ່າຈະແລ້ວວຽກຈາກການຂຶ້ນຫ້ອງການຊ້ອມໃຫ້ນັກສະແດງກໍປາໄປ 8 9 ໂມງ. ໃຊ້ເວລາໃນການຖ່າຍແຕ່ລະຊຸດກໍບໍ່ແມ່ນໜ້ອຍ, ລວມໆຖ່າຍຮູບແລ້ວກໍປາໄປ 10 ໂມງ 11 ໂມງກາງຄືນ. ຮ່າງກາຍຕ້ອງການຕຽງ, ຕ້ອງການການພັກຜ່ອນ, ກໍເຮັດຫຍັງບໍ່ໄດ້. ສິ່ງທີ່ປອບໃຈເຮົາໄດ້ດີທີ່ສຸດກໍຄືຊານົມເຢັນໆຈອກໜຶ່ງ, ເຕີມພະລັງບຸດໆ ເອເນີຈີ, ບໍ່ລືມທີ່ຈະຍົກໂປ້ໃຫ້ກັບຊີວິດອີກ. ຫຼັງຈາກທີ່ເຮົາຊ້ອມ ແລ້ວກໍໃຊ້ຊີວິດແບບສົມບຸກສົມບັນມາຫຼາຍມື້ຫຼາຍອາທິດ, ສຸດທ້າຍກໍມາຮອດມື້ທີ່ວ່າພວກເຮົາສອງຄົນລໍຄອຍທີ່ສຸດ, ມື້ເສັງໄຟນໍຂອງພວກເຮົາສອງຄົນນັ້ນເອງ. ກ່ອນມື້ຊິເສັງ ພວກເຮົາສອງຄົນກໍຍັງຕຽມໂຕໄດ້ແບບບໍ່ 100%, ແຕ່ພວກເຮົາກໍພະຍາຍາມເຮັດອອກມາໃຫ້ມັນໄດ້ດີທີ່ສຸດ. ເຖິງບໍ່ໄດ້ແບບເຕັມຮ້ອຍ, ແຕ່ກໍຖືວ່າເຮົາສອງຄົນໄດ້ພະຍາຍາມເຮັດໃຫ້ມັນດີທີ່ສຸດແລ້ວ. ໄດ້ຍິນແຕ່ເຂົາເຈົ້າເວົ້າວ່າຍົກພູເຂົາອອກຈາກອົກມັນເປັນຈັ່ງໃດ. ມື້ນີ້ຝົນສາມາດເວົ້າມັນໄດ້ອອກມາແບບເຕັມປາກແລ້ວ. ຄວາມຮູ້ສຶກໂລ່ງອົກທຸກຢ່າງນີ້ມັນເປັນຈັ່ງໃດ ສຳຜັດໄດ້ແລ້ວ. ສຸດທ້າຍກໍເດີນທາງມາຮອດມື້ນີ້, ຄວາມພະຍາຍາມຂອງພວກເຮົາສອງຄົນ ໃນຊ່ວງ 4 ຫາ 5 ປີທີ່ຜ່ານມາ ມີທັງມ່ວນ ທັງທຸກ ທັງສຸກ. ພວກເຮົາກໍພະຍາຍາມເຕັມທີ່, ພະຍາຍາມເຮັດອອກມາໃຫ້ມັນໄດ້ດີທີ່ສຸດ. ຝົນບອກທຸກຄົນໄດ້ເຕັມປາກແລ້ວເດີວ່າຝົນເສັງຈົບແລ້ວ.